ໂອເຄ ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານເນາະ, ກໍຂໍຕ້ອນຮັບເຂົ້າສູ່ລາຍການ Pixel TV. ມື້ນີ້ກໍຈະມາແຄສເກມ Minecraft Pocket Edition 0.14.0 Minecraft PE ເນາະ Alpha Build 1 ຕົວນີ້ແມ່ນຫຍັງບໍ່ຮູ້ ໂອ້ຍ ໝູນໄວ. ກໍຊິມີພວກເພີ່ມມາໃໝ່ນີ້ ຂະຫຍາຍປຸ່ມກັບຂອງຫຼາຍໆຢ່າງ ແຕ່ວ່າຊິບໍ່ມາຣີວິວເນາະ. ມື້ນີ້ກໍຊິມາຫຼິ້ນເກມ. ໂອ້ຍ ຍັງໄວຢູ່. ເອົາປະມານນີ້. ໂອ້ຍ ຍັງໄວຢູ່ ດຽວແປັບໜຶ່ງ ຈຳ. ນີ້ປຸ່ມສຽງ ດຽວ ເອົາຊະຈົນສຽງແຮງ. ໂອເຄ ໄດ້ລະ. ມັນມີມາໃໝ່ຫຼາຍຢ່າງ ເຮົາເອົາເຄື່ອງເຂົ້າໃສ່ໂຕເຮົາໄດ້ນຳ ເອົາແບບໝວກຜີຫຍັງປະມານນີ້ ຕັດຕົ້ນໄມ້. ສຳຄັນທີ່ສຸດໃນ Minecraft ກໍຄືຕົ້ນໄມ້ ແລ້ວກະຖ້າໃຜຢາກຮູ້ວິທີເລື່ອງພວກ Redstone Loot ເນາະ Redstone Loot ອອກສຽງຖືກບໍ່? ພວກ Redstone ພວກນັ້ນເປັນວົງຈອນຊະນິດໜຶ່ງ ຄ້າຍຄືສາຍໄຟ ມັນຢາກໃຊ້ຍາກຢູ່ເນາະ ຍາກຫຼາຍເຕີບ ແລ້ວກະຊັບຊ້ອນ. ມີຜູ້ດຽວທີ່ເກັ່ງທີ່ສຸດໃນໄທໃນເລື່ອງນີ້ກໍແມ່ນ Tanker 48 ຫຍັງຈະບໍ່ຮູ້ລະ 4860 ຕິບໍເນາະ. Tanker ຮູ້ກ່ຽວກັບເລື່ອງນີ້ເດ. ລາຍການລາວກໍປະມານ 600,000 ກວ່າຄົນ. ດຽວໃຜທີ່ຍັງບໍ່ທັນໄດ້ດາວໂຫຼດ ຊິຖິ້ມລິ້ງໄວ້ທາງໃຕ້ຄລິບເນາະ description ເນາະ. ໂອເຄ ຕັດ ໂອ້ ໄດ້ຫຼາຍເຕີບ. ພາກນີ້ປ່ຽນແປງໄປຫຼາຍເຕີບ ອອກສຽງບໍ່ຄອດປານໃດ ເພາະວ່າອາກາດໜາວ ແລ້ວກະສຽງຢາກແຫບໆເລີໆ. ເຮີ້ຍ ດ່ານນີ້ແຣນດອມເອງເນາະ ບໍ່ໄດ້ຂຽນຫຍັງເລີຍ. ສ້າງບ້ານຕົ້ນໄມ້ບໍ່ວະ? ບ້ານຕົ້ນໄມ້ດີກວ່າເນາະ. ໂອເຄ ໃສ່ຕົ້ນໄມ້ເປັນທີ່ຍຶດ. ດຽວແປັບໜຶ່ງ ສ້າງບ້ານຕົ້ນໄມ້ນີ້ລະ ງ່າຍດີ ບໍ່ຍາກ. ຮຶດ ຊຶດ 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 ຮຽບຮ້ອຍ. ຄາບໄມ້ ຄາບໄມ້ຕື່ມເນາະ. ໂອ້ຍ ຄາບໄປແລ້ວ. ຕັດເຖົ້າວັນຕົວນີ້ອອກ. ພາດນີ້ກໍຈະມາເອົາຕົວລອດໃນ ບໍ່ໄດ້ຫຼິ້ນ Minecraft ດົນແລ້ວ ບໍ່ຮູ້ແລ້ວວ່າຊິເວົ້າແນວໃດ. ຕັດອັນນີ້ມັນຍາກແທ້ວະ. ຫົວໃຈຫຼຸດໄປເຄິ່ງຂີດ. ໂອເຄ ຂຶ້ນມາລະ. ເວລາລອຍຕົວກາງອາກາດ ເຮົາຊິຕັດໄມ້ຊ້າລົງເນາະ. ເລີ່ມຊິໄປເປັນຂັ້ນແບບຂອງຄອມແລ້ວເນາະ ຄອມພິວເຕີທີ່ເຮົາຫຼິ້ນຢູ່ປະຈຳເນາະ ເກືອບປະຈຳນະ. ເຮີ້ຍ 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 ເກືອບ ເກືອບ. ອ້າວ ເມື່ອກີ້ຕັດແລ້ວເດ້ ແຕ່ມັນຍັງຢູ່. ໂອ້ຍ ໄດ້ຕົ້ນໄມ້ແລ້ວເນາະ. ເຮີ້ຍ ນຶກວ່າຕັດບໍ່ເທົ່າກັນ ທີ່ແທ້ບໍ່ໄດ້ຕັດ ທີ່ແທ້ບໍ່ໄດ້ຕັດອັນພວກນີ້ເນາະ. ໂອເຄ ໄດ້ລະ. ວາງທັບໄປເລີຍເນາະ ທັບໄປເລີຍ. ອຶຍ ອຶຍ ອຶດ ອຶດ ດຽວຕົ້ນໄມ້ຄ່ອຍຕັດຕື່ມກໍໄດ້. ໂອ້ຍ ໄມ້ບໍ່ພໍ. ໃສ່ສຸດໆ ມາລຸຍປ່າ ດຽວສູດມັນພັງ. ຕັ້ງກ່ອງຄາບເລີຍ. ດຽວ ແປັບໜຶ່ງ ສ້າງແບບຊີ້ຫວາ ແບບຊີ້ ແມ່ນແລ້ວ ແມ່ນແລ້ວ ແບບຊີ້ລະ. ຮຶ ຮຽບຮ້ອຍ. ຮຶ ງາມ. ອັນທາງເທິງນີ້ກະຊິເຮັດເປັນຊັ້ນແບບ ອັນບ່ອນນີ້ກະຊິເປັນກຳແພງ ໝ່ອງນີ້ກະຊິເປັນໝ່ອງຫ້ອງນອນເຮົາເນາະ. ເຮົາຕ້ອງຕັດໄວ້ ບາງເທື່ອມັກລືມ. ໂອ້ ແອັບເປິ້ນ. ໂອເຄ. ເອົາຕຽງຕັ້ງໄວ້ກາງ ກ່ອງຄາບຕັ້ງໄວ້ນີ້ເນາະ. ເອົາພິກແອັກຊະ ເລີ່ມຈາກພິກແອັກກ່ອນ ຈຶ່ງປະຢັດຊັບພະຍາກອນໄວ້ ແລ້ວກະ ໂອ້ຍ ຕົກລົງມາຫົວໃຈຫຼຸດອີກລະ. ປັກຕົ້ນໄມ້ໄວ້ໃນນີ້ ໃສ່ນີ້ຊະເນາະ ໃນນີ້ຢູ່ຊະ. ບາດນີ້ເຮົາກະ ສ້າງລະ ເຮົາຊິເຮັດເປັນສະພານຕໍ່ກັນເນາະ ບາງເທື່ອຜີຂຶ້ນເຮືອນ. ໂອເຄ. ໂອ້ ແກະ ສຽງຂຶ້ນເນາະ ຢ້ານທ່ານຜູ້ຊົມບໍ່ໄດ້ຍິນ. ຕັດໄມ້ ຕັດໄມ້ຕໍ່. ບາດນີ້ເຮົາມີແຜນຊິສ້າງບ້ານກ່ອນເລີຍເນາະ ເລີ່ມນີ້ ສ້າງບ້ານກ່ອນ ເພາະວ່າເຮົາຕ້ອງໃຊ້ເປັນບ່ອນຫຼົບໄພຈາກພວກພູດຜີປີສາດຢູ່ອ້ອມຂ້າງໃນເວລາ night ເນາະ ຕອນກາງຄືນລະ. ໂອ້ຍ ພັກໄປ ມື້ນີ້ວັນທີເທົ່າໃດບໍ່ຮູ້ລະ ພັກຈົນຮອດວັນທີ 1 ອາຈານບອກວ່າຈັ່ງຊັ້ນ ເພາະວ່າຢ້ານແມ່ນເພິ່ນຮູ້ຕິວ່າອາກາດມັນຊິໜາວ ກໍເລີຍພັກໃຫ້ ພັກຈົນຮອດວັນທີ 1 ເດືອນ 2ພຸ້ນເນາະ. ໂອ້ ດົນເຕີບ. ໂອເຄ ຄາບຕໍ່. ໝ່ອງນີ້ມັນມີໝ່ອງວ່າງຫຼາຍເຕີບ. ລືມໄປສ້າງ ຊິປີນຂຶ້ນແນວໃດວະ? ອໍ ໄມ້ຄ່ອຍໆຫາຍ. ດຽວເຮົາມາປັບຈຸດບົກຜ່ອງໝ່ອງຫັ້ນ. ຕອນນີ້ເຮົາສ້າງບ້ານຕໍ່. ໂອເຄ ຊຶບ ຊຶບ ເອົາ ເຮີ້ຍ ລົງ ລົງ. ຖ້າສ້າງບ້ານແລ້ວ ເຮົາກໍໄປເຮັດຫຍັງຕໍ່ວະ? ຂຸດເອົາ ໂດຍ ແປັບໜຶ່ງ ຢູ່ນີ້ນະ ແກັດເກມລົງຢູທູບ. ໂດຍ ແປັບໜຶ່ງຊິສົ່ງຄືນ. ໂດຍ ຮູ້ສຶກວ່າອັນນີ້ມັນບໍ່ພໍເດ້. ດຽວ ຮູ້ສຶກມີຈຸດບົກຜ່ອງຫຼາຍເນາະ. ອັນກະແລ້ວ ກະແລ້ວ. ສ້າງບ້ານອັນນີ້ມັນມີອັນນັ້ນຫຼາຍ ຜິດພາດ. ຈັ່ງໃດຕໍ່ລະບາດນີ້? ຕັດໂຕນີ້ອອກເລີຍ. ຕັດໂຕນີ້ອອກ ແລ້ວກະ ອັນ ໂຕນີ້ກະເອົາອອກ. ອຸ້ຍ ງົງເລີຍບາດນີ້. ຈັ່ງຊີ້ຫວາ? ເອີຍ ເອີຍ ບໍ່ແມ່ນ ບໍ່ແມ່ນ. ແມ່ນແລ້ວ ແມ່ນແລ້ວ ເຮັດແນວໂລໂລເລເລ ຫຼົງໆລືມໆເວີຍ. ຮຶດ ໂອເຄ ໝ່ອງນີ້ກະທົດແທນໃສ່. ໄດ້ແລ້ວ ສະເໝີພາບ. ຢ່າຕົກ. ເກືອບ ເກືອບ ຕັດ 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 ຕັດ. ໂອ້ຍ ຄິດເລິກຫຼາຍບໍ່ດີເນາະ. ໂອ້ຍ ມັນ ຊາດນີ້ຊິຕັດແລ້ວບໍ່? Yes ລອດ. ຕົກລົງໄປມີຫວັງເປັນອາຫານຜີແນ່ນອນ. ຈາກນັ້ນກໍສ້າງທາງຂຶ້ນ ທາງຂຶ້ນ. ບໍ່ຕ້ອງກໍໄດ້ຕິ ທາງຂຶ້ນ ມີແລ້ວ. ເອົາຈົນໄມ້ໝົດເລີຍລະນີ້. ທາງນີ້ກໍຊິເຮັດແບບອັນນັ້ນ ສ້າງທັບອີກເທື່ອໜຶ່ງ. ໂອ້ ອັນນີ້ກໍເຮັດຄືກັນເດ້ ໄດ້ຕົ້ນໄມ້ມາອີກອັນ ປູກ ທຳລາຍ ແລະ ທົດແທນ ຖືວ່າເປັນສິ່ງທີ່ດີ. ໂອເຄ ໄດ້ແລ້ວ. ສິ່ງທີ່ເຮົາຕ້ອງການກໍຄືຕຽງບັດນີ້. ໂອ້ຍ ໂອ້ຍ ນອນໆ ຍາມອາກາດໜາວໆ ຮູ້ສຶກຂີ້ຄ້ານໂຄດໆ. ເຖົາວັນຢູ່ນີ້ ອັນນີ້ຢູ່ນີ້. ເຮົາຊິເຮັດໜ້າຕ່າງຢູ່ນີ້. ບານນ້ອຍໆກໍງາມດີ. ບາດນີ້ບັນຫາກໍຄື ຕູຈະຂຶ້ນຍັງໄງ ແລະ ລົງຍັງ ໂອ້ ໄຂ່ໄກ່. ພະ ບິວນີ້ຍັງເຮັດຟາມໄກ່ອັດຕະໂນມັດບໍ່ໄດ້ເນາະ ແບບຄອມ. ເສຍດາຍໂຄດໆເລີຍ ເພາະວ່າໄປເບິ່ງຢູ່ແທງເກີໂລດ ຟາມໄກ່ອັດຕະໂນມັດ. ມາ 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 ບໍ່ກ້າໃຊ້ພິກແອັກ. ໂອ້ຍ ບໍ່ເຫັນ ບໍ່ເຫັນ. ຍາມໜາວໆ ລາຍຕາ. ໂອ້ຍ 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 ຊ່າງລະ ໂລບຫຼາຍບໍ່ດີ. ເກັບໄມ້ແລ້ວໜີ. ພາລະກິດຕໍ່ໄປຫາຖ້ຳຂຸດຫີນ. ອືດ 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 ລອຍນ້ຳໄປແລ້ວ. ປະມານນີ້ໜ້າຈະໄດ້ແລ້ວລະ. ໂອ້ຍ ແຮງໂພດ. ໂອເຄ ຂຸດມາຮອດນີ້ ຕ້ອງເຮັດເພື່ອທາງຂຶ້ນນຳ ແລ້ວກະເວລາຜີຕົກລົງມາ ເຮົາຈຶ່ງໄຫວໂຕທັນ. ຮອດຕອນນັ້ນ ສະຫຼາຍໂຕ. ໂອ້ ເສຍດາຍບໍ່ໄດ້ຫຼິ້ນອອນລາຍ. ໂອເຄ ໄດ້ແລ້ວແຫຼະ ທີ່ວາງພໍແລ້ວ. ໂອ້ຍ ຫິວເຂົ້າ. ໄດ້ລະ. ໂອ້ ບໍ່ໄດ້ຊ່ວຍຫຍັງເລີຍ. ຮູ້ສຶກປວດໆຫູ. ເອີຍ ບໍ່ໄດ້ປວດຊັ້ນນະ ເປັນແບບບຶບໆໆນະ. ເຮົາ ອັນນີ້ຊິເຮັດເປັນ ຂຸດເປັນທາງລົງເລີຍເນາະ ຖືວ່າເປັນຖ້ຳ. ແລະນີ້ກໍຊິເປັນໝ່ອງແບບ ອີ່ຫຍັງບໍ່ຮູ້ແຫຼະ ເຮັດໆໄປໂລດ ຫາກຊິເປັນເອງເນາະ. ຄືແທງເກີເວົ້າ ເວລາເຮົາຊິເຮັດຫຍັງ ເຮົາຕ້ອງມົວໆໄປກ່ອນ ແລ້ວຈຶ່ງເຮັດແບບອັນນັ້ນໄດ້ເນາະ. ເຮົາຈຶ່ງສ້າງຫຍັງໄດ້ເນາະ. ອຸ້ຍ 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 ໂອ້ຍ ບໍ່ດີ ບໍ່ດີ ທາງລົງໄປຈັ່ງຊີ້ເລີຍ. ໝ່ອງຫັ້ນມີຊາຍ ໄດ້ຈັກອັນວະ 12 ອັນແລ້ວ. ເຮົາຕ້ອງເຜື່ອດາບນຳ. ຂຸດຊ້າໆ ພິກແອັກໄມ້. ໂອ້ຍ ຊ້າຈຸງເບີຍເນາະ. ຂຸດໄປຕໍ່. ພາລະກິດຕໍ່ໄປ ຫຼັງຈາກເຮົາເຮັດພວກນີ້ແລ້ວ ເຮົາກະຊິມາຄາບຂອງ ຄາບຂອງ ພວກດາບອີ່ຫຍັງມາຕໍ່ສູ້ຟັນກັນ. ກັບພວກຊອມບີ້ເນາະ ແລ້ວກະຄຣີບເປີ ຫຼືບໍ່ກະມອນສະເຕີອື່ນໆທີ່ມັນໂຫດໆ. ຫວັງວ່າບິວນີ້ ຫວັງວ່າອັນ 0.15.0 ທີ່ຈະອອກໃນອະນາຄົດ ມັນຊິໄປໂລກເອັນເດີໄດ້ເນາະ ຫຼືບໍ່ກະບິວນີ້ລະ ຫວັງວ່າຊິໄປໄດ້. ໂອເຄ ຄືຂ່າວລືແຕ່ກີ້ 0.13.0 ຈາກອັນ ຊີລອສເກມເມີ ຈາກແຫຼ່ງຂ່າວເນາະ ອັນອີ່ຫຍັງເກາະ ຊິເຮັດມີອັນໄປໂລກອີ່ຫຍັງໄດ້ບໍ່ ອີ່ຫຍັງປະມານນີ້. ອັນທີ່ຈິງມັນບໍ່ແມ່ນຈັ່ງຊັ້ນເນາະ ແລ້ວກະຊີລອສນີ້ກະຫູເບົາໂພດ. ກ່ອນຊິແຊອີ່ຫຍັງຢ່າຟ້າວແຊເທື່ອ ບໍ່ຊັ້ນ ອ້າວ ເຮີ້ຍ ພິກແອັກໝົດ ໃບ້ຫຼາຍຈົນບໍ່ຮູ້ລະ ບໍ່ຊັ້ນຜິດພາດນີ້ຜິດຫວັງເລີຍ ຜິດຫວັງແທ້ໆເດ້. ໂອເຄ ໂອ້ ຂຶ້ນມາລະ. ສ່ວນຫຼາຍບໍ່ຄ່ອຍໄດ້ຫຼິ້ນຕົວອອນລາຍ ຊ່ວງນີ້ໄດ້ໂທລະສັບໃໝ່ລະ ຕິດໃຈແກັງສະຕາ. ທ່ານຜູ້ຊົມອາດຈະ ເອະ ແກັງສະຕາມັນເກມຫຍັງ ຄຸ້ນໆ ກະເກມດຽວຫັ້ນລະ 2 ກິກຫັ້ນລະ. ອຶ ກູບໍ່ມີອາວຸດ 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 ຢ່າມາສູ້. ໂອ້ຍ ເອີຍ ແມ່ງ ຮາດຊິບຫາຍ. ເອ ຕ້ອງຫາໄອຣອນຢ່າງດ່ວນເລີຍ ບໍ່ມີທາງເລືອກກິນ. ໂອ້ໂຫ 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 ມາຍົກແກ້ງເນາະ. ໄວໆ ໄວໆ ຕົວບລັອກ. ໂອ້ໂຫ ລອດຕາຍ. ໂອເຄ ລອດຕາຍເນາະ. ຈັ່ງໃດຕໍ່? ແມ່ນລະ ລືມໄປ ຄາບ. ນຶກວ່າໄມ້ໝົດ ໄມ້ຍັງເຫຼືອເຈັດອັນແບບພໍດີ. ພຸບ ແລ້ວກະພິກແອັກ ພິກແອັກ. ເອົາ ເຮີ້ຍ ເອີເດ ສະຕິກ ເກືອບຫາບໍ່ເຫັນ. ແລ້ວກະພິກແອັກ ແລ້ວກະພິກແອັກອີກອັນໜຶ່ງ. ຈາກນັ້ນກະໃຊ້ຫີນອັນນີ້ເນາະ ຟູເນັກ ແນັກ ອ່ານບໍ່ອອກ ອ່ານບໍ່ເປັນ. ໂອ້ໂຫ ໂຕນີ້ມາເປັນເຊື້ອເພີງຖ້າ. ໄໝ້ເປັນໂກດໄລເດີເນາະ. ມາ ໂອ້ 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 ບໍ່ທັນລະ ບໍ່ທັນລະ. ໂອ້ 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 ອຸ້ຍຢາ ຕາຍ. ເມື່ອກີ້ອັນກົດຜິດເນາະ ອັນນັ້ນເອງ. ໄປ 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 ໄປ. ອໍ ໄດ້ຂອງມາລະ. ເອົາ ເຮີ້ຍ ຄຣີບເປີ ຄຣີບເປີ ຢ່າ ຕາຍລະວະ ມັນລະເບີດລະ. ໂອ້ ເຄື່ອງໄປໃສໝົດລະບັດນີ້? ອຸ້ຍ ອຸ້ຍ ເຈັບໃຈຈູເບີຍ. ໂອ້ຍ ດາບ ດາບ ເອົາ ເຮີ້ຍ ນຶກວ່າວາງຕົ້ນໄມ້. ດາບຢູ່ໃສ? ບໍ່ເຫັນດາບ. ສົງໄສຕົກລົງໄປໃນນ້ຳແລ້ວເສຍຊັບພະຍາກອນຫີນນະ. ຊ່າງ ບໍ່ຕ້ອງຫາ ໄປທີ່ຈຸດເກົ່າ. ເຮົາໄປຂຸດຫີນຕໍ່ ຈຶ່ງຕັດໄມ້. ໂຫ ມືດ ມືດມອກໆ. ຖ້າເຮັດເປັນຄຸກນີ້ໜ້າຈະໄດ້ເຄື່ອງຫຼາຍເຕີບ. ເຮົາຂຸດໄປເລີຍ. ໂອ້ ໄອຣອນ ໄອຣອນ ເຈີໄອຣອນ. ໂອ້ໂຫ ພຽບ ພຽບ ໄດ້ຕັດຖາວອນແລ້ວບາດນີ້. ພຽບມາກ. ໂອ້ ຫຼາຍເຕີບ ຫຼາຍເຕີບ. ໂອ້ ບໍ່ຕ້ອງຕັດຕໍ່ໃຫ້ມັນເສຍເວລາ ເຮັດແບບຊີ້ໄວ້ເນາະ ເຮັດເປັນບລັອກແບບຊີ້ໂລດ. ຈົ່ງພື້ນທີ່ອັນນັ້ນໄວ້ ຍ້ອນວ່າມັນເປືອງ ຖ້າຊິໃສ່ໃຫ້ເຕັມເລີຍ ພີ ແລ້ວກະຖ້າໃສ່ອັນ ບາງອັນຊື່ໆ ມັນກະມີພວກອັນນັ້ນສະປາວມາ ພວກຜີເກີດ. ໂອເຄ ຂຸດຫີນໂຕນີ້ແລ້ວ ແລ້ວກະຕັດໄມ້ຕໍ່. ຕ້ອງມີຄວາມອົດທົນເຮັດພວກນີ້. ໂອ້ຍ ເສຍດາຍບໍ່ມີນ້ອງຊິຊວນມາຫຼິ້ນນຳ. ອ້າຍກໍບອກວ່າເກມເຈ້ຍຫຍັງເນາະ ພວກເຂົາເຈົ້າຕິດພວກແນວເກມບູ້ຫຍັງບໍ່ ພວກ FPS RPG ປະມານນີ້ ແນວ Open World ອີ່ຫຍັງແດ່ເນາະ ປະສົມປະສານເຂົ້າກັນ ກໍເລີຍເກີດເປັນໂກໂກ້ຄຣັນຊ໌ເນາະ ຄົນລະເລື່ອງ. ອັນທີ່ຈິງເກມນີ້ກໍມ່ວນຢູ່ ຕອນທຳອິດຂ້ອຍຮູ້ມາຈາກໝູ່ຂອງຂ້ອຍທີ່ຊື່ວ່າ ຕີ້ ຊ່ອງຂອງລາວກໍມີທີ່ຍັງບໍ່ຮູ້ລະ ແຕ່ລາວກໍບອກວ່າຊິບໍ່ແຄສເກມລະ ຖືກຕຳໜິອີ່ຫຍັງຫຼາຍຫັ້ນນະ. ທ່ານຜູ້ຊົມກໍອາດຈະຮູ້ຢູ່ດອກ ຕຳໜິ ແບບເວົ້າຫຍັງຫຼາຍນະ ຖືກຮ້າຍ ຖືກອີ່ຫຍັງປະມານນີ້ ຈາກທາງທ່ານຜູ້ຊົມ. ໂອ້ໂຫ ມຶງມຸ່ງໜ້າບໍ່ເລືອກເປົ້າ ບໍ່ເລືອກໜ້າ ເວົ້າຜິດ. ໂອ້ ໂອ້ ສັດ ໂຫ ຂອງຟຣີ. ຮູ້ລະມັນເກີດຢູ່ໃສ ເກີດຢູ່ບ່ອນທີ່ໂລ່ງ ໂຕນີ້ ອັນຕະລາຍ ອັນຕະລາຍ. ເອີວ່າ ອັນນີ້ເຮັດປະຕູເລີຍນະຊະ ແລ້ວກໍຄວາມຄິດສ້າງສັນເນາະ ຄວາມຄິດສ້າງສັນ ສິລະປະຈາກປະເທດລາວ. ໂອເຄ ແລ້ວກໍສະແລັບເອົາບໍ່ວະ ເອົາມາຈັກອັນໜຶ່ງ. ອັນນີ້ໄອຣອນເອົາໄປຫຼອມ ເອີຍ ເອົາໄປຫຼອມຫັ້ນລະ. ໂອ້ຍ ຂຸດອັນນີ້ອອກ. ເອົ້າ ເຮີ້ຍ ຍັງບໍ່ທັນໄດ້ຢາກວາງເທື່ອຊ້ຳ. ຂຸດເອົາອັນນີ້ອອກ ແລ້ວເອົາສະແລັບວາງໃສ່. ງາມແລ້ວບາດນີ້. ແລ້ວຈັກນາທີລະ? ໂອເຄ ເຈີກັນໃໝ່ໃນພາດໜ້າເນາະ. ອັດໄປເຄິ່ງຊົ່ວໂມງລະ. ສຳລັບມື້ນີ້ກໍຕ້ອງຂໍລາກັນໄປກ່ອນ.